ສະບາຍດີພໍ່ແມ່ພີ່ນ້ອງ ທັກທາຍສະບາຍດີ FC ສູ່ຜູ້ສູ່ຄົນ. ຕອນນີ້ກຳລັງຊິປ່ອຍແບ້ເນາະພີ່ນ້ອງ. ຕອນນີ້ຄືເວລາບ່າຍ 2 ໂມງກວ່າໆເນາະພີ່ນ້ອງ. ຫາກະຊິໄດ້ປ່ອຍແບ້ພີ່ນ້ອງເອີຍ ເພາະວ່າເຈີບັນຫາພີ່ນ້ອງ ໃນການປ່ອຍແບ້. ນີ້ກະໄດ້ ເພາະວ່າມັນໄປເຂົ້າອັນນັ້ນສວນເຂົາພີ່ນ້ອງ ເຂົ້າສວນເຂົາເຈົ້າເນາະ. ນີ້ແຫຼະ ນາເຂົານີ້ຢູ່ໃກ້ໆເນາະ ເຂົາໂທມາບອກວ່າແບ້ມັນໄປກິນອັນນັ້ນໝາກພິກເຂົາເນາະພີ່ນ້ອງ. ບ່າວດອນກະເລີຍຊິລອງປ່ອຍແບບບ່າຍໆເອົາເນາະພີ່ນ້ອງ ສ່ຳ 2 ໂມງເນາະ ບ່າຍ 2 ເນາະພີ່ນ້ອງ 2 ໂມງກວ່າໆ ຮ້ອງສະໜັ່ນຢູ່ ຢາກລົງເນາະ ຢາກກິນຫຍ້າພີ່ນ້ອງ. ດຽວຊິປ່ອຍແລ້ວກະຊິສັງເກດມັນວ່າມັນຊິໄປຢູ່ບໍ່ເນາະ ຄັນເຮົາປ່ອຍບ່າຍ ປ່ອຍສວຍເນາະພີ່ນ້ອງ. ຄັນເຮົາປ່ອຍແຕ່ເຊົ້າ ມັນກະນີ້ແຫຼະ ແບບມັນກະກິນໄປເລີຍເນາະພີ່ນ້ອງ ກິນແບບຍ່າງໄປເລີຍ. ລອງປ່ອຍຄ່ຳໆເບິ່ງມັນຊິເປັນຈັ່ງໃດເນາະ. ໄປ ໄປ ນີ້ ຕອນນີ້ແບ້ກະເລີ່ມໃຫຍ່ແລ້ວເນາະພີ່ນ້ອງ ເລີ່ມນ້ອຍໆແດ່ໆ. ເຕິກໂຕນີ້ໃຫຍ່ເລີຍເນາະ ຈົນຊິສ່ຳກັບໂຕນີ້. ເອົາລົງມາ ລົງມາ. ດຽວຊິລອງປ່ອຍສວຍໆເອົາພີ່ນ້ອງເນາະ ປ່ອຍຊ່ວງບ່າຍເນາະ ສ່ຳບ່າຍ 2 ຫາບ່າຍ 3 ພີ່ນ້ອງ. ມັນກິນສ່ຳຊົ່ວໂມງໜຶ່ງ 2 ຊົ່ວໂມງ ມັນຄືຊິອີ່ມແລ້ວພີ່ນ້ອງ. ເຮົາປ່ອຍເຊົ້າຫຼາຍມັນກະອັນນີ້ຊື່ໆ ແບບມັນກິນຍ່າງໄປເລີຍເນາະ. ລອງປ່ອຍອັນນີ້ເອົາເບິ່ງ ສັງເກດວ່າມັນເບິ່ງເນາະ ວ່າມັນຊິໄປຢູ່ບໍ່. ເພາະວ່ານາຂ້າງໆຫັ້ນ ເຂົາບໍ່ໄດ້ມາເຝົ້າເນາະພີ່ນ້ອງ ແບບເຂົາບໍ່ສະບາຍນະ ເຂົາເລີຍບໍ່ໄດ້ອອກມານອນນາ ແບບເຂົາບໍ່ໄດ້ຢູ່ນາ ເຂົາກະເລີຍໂທມາບອກວ່າແບ້ເຮົາໄປກິນເຄື່ອງປູກຂອງຝັງເຂົາເຈົ້າເນາະ. ແຕ່ວ່າບ່າວດອນວ່າຊິຊື້ອັນນີ້ເນາະພີ່ນ້ອງ ນີ້ ຊື້ຕາໜ່າງອ້ອມແບ້ ຕາໜ່າງອ້ອມອັນນີ້ເນາະ ນີ້ ຕາໜ່າງໂຕນີ້ແຫຼະ ເອົາມາອ້ອມ ອ້ອມຊຸມນີ້ ຊຸມຄອກງົວນີ້ເນາະ ເພາະວ່າມັນເປັນນາໝາກຈັບເນາະພີ່ນ້ອງ. ເປັນນາໝາກຈັບມາອ້ອມ ຍ່າງຮອບເບິ່ງປະມານ 90 ແມັດພີ່ນ້ອງ 90 ແມັດກະຊິຖືກຢູ່ສາມກໍສີ່ກໍພຸ້ນນະພີ່ນ້ອງ ສາມກໍສີ່ກໍກະໄດ້ໃຊ້ກໍລະພັນນະ ກໍລະ 1000 ບາດ ແຕ່ຂ້ອຍຊື້ບາງຫັ້ນຫັ້ນ 900 ກວ່າບາດເນາະ ເກືອບພັນ. ມີປະມານ 25 ແມັດນີ້ ອັນນີ້ ປານນີ້ຊິບໍ່ຂຶ້ນພັນປາຍແລ້ວບໍ່ຈັກເນາະ ສາມສີ່ກໍກະສາມສີ່ພັນພຸ້ນແຫຼະພີ່ນ້ອງ. ໂອ້ ຍັງວ່າຂຶ້ນນ້ອຍຂຶ້ນໃຫຍ່ຢູ່ນີ້ ຊື້ດີບໍ່? ຄັນເຮົາອ້ອມບ່ອນນີ້ແລ້ວ ໄລ່ນີ້ມັນກະ ຄອກເຮົາກະເປີດໄວ້ເລີຍເນາະພີ່ນ້ອງ ແບບເຮົາບໍ່ປ່ອຍ ກະອາໄສໃຫ້ມັນກິນໃນນີ້ແຫຼະພີ່ນ້ອງ ກິນຫຍ້າໃນນີ້ແຫຼະ ຫຍ້າຕົວປູກແດ່ນີ້ເນາະພີ່ນ້ອງ ແລ້ວກະປ່ອຍເຂົ້າ ໃຫ້ມັນເຂົ້າໄປໃນໂຕນີ້ແດ່ນີ້ ບ່ອນເຮົາປູກຫຍ້ານີ້ເນາະ ມັນຄືຊິພຽງພໍແຫຼະ ເພາະແບບມັນກິນບໍ່ຫຼາຍເນາະ. ໂອ້ ຫ້າກໍພຸ້ນແຫຼະນີ້ ເທິງໂຕນັ້ນອີກ ໂຕນັ້ນກະບໍ່ທັນໄດ້ອ້ອມເນາະ ເປັນນາໝາກຈັບ ແຕ່ວ່າບໍ່ຢາກໃຫ້ມັນໄປບ່ອນອື່ນຫັ້ນນະເນາະພີ່ນ້ອງ ບໍ່ຢາກໃຫ້ມັນໄປກິນເຄື່ອງປູກຂອງຝັງເຂົາເຈົ້າເນາະພີ່ນ້ອງ. ແຄ່ນີ້ແຕ່ວ່າມີນາເຂົາເຈົ້າມີໃກ້ທົ່ງດຽວນີ້ແຫຼະພີ່ນ້ອງ ທີ່ເຂົາປູກເຄື່ອງປູກເນາະ ນີ້ແຫຼະ ຢູ່ນີ້ເນາະ ບິດປ່າໂຕນີ້ໄປນີ້ ສອດປ່າໂຕນີ້ໄປ ຂະໜາດວ່າລ້ຽງຢູ່ນາເລີຍນະພີ່ນ້ອງ ລ້ຽງຢູ່ບ້ານ ໂອ້ ແຮງອັນນີ້ແຫຼະ. ອັນບາງຄົນເຂົາກະປ່ອຍເລີຍພີ່ນ້ອງ ເຂົາກະບໍ່ສົນໃຈດອກ ແບ້ແຖວບ້ານ ສ່ວນຫຼາຍເຂົາປ່ອຍເລີຍ ສ່ວນຫຼາຍ. ບ່າວດອນຊິລອງປ່ອຍແບບນີ້ກ່ອນເນາະ ປ່ອຍແບບສ່ຳບ່າຍ ບ່າຍ 2 ຫຼືວ່າບ່າຍ 2 ເຄິ່ງເນາະພີ່ນ້ອງ. ດຽວມາເບິ່ງກັນມັນຊິໄປກິນໄກຢູ່ບໍ່ ຫຼື ວ່າຊິຢູ່ແຖວໆນີ້ເນາະ. ນີ້ແບ້ກຳພ້ານີ້ກໍເລີ່ມໃຫຍ່ແລ້ວນີ້ ນີ້ພີ່ນ້ອງ ຕົວນັ້ນຕົວໜຶ່ງ ນີ້ກໍຕົວນີ້ຕົວໜຶ່ງເດ້. ເຫັນບໍ່ ບັກເຖິກຕົວນັ້ນເລີ່ມໃຫຍ່ລະ ແບບລ້ຽງເດືອນໜຶ່ງເດືອນປາຍ ຫຼືວ່າສ່ຳ 2 ເດືອນກໍເຫັນແລ້ວເນາະພີ່ນ້ອງ ແບບຮູ້ສຶກໄດ້ນະວ່າມັນໃຫຍ່ຂຶ້ນເນາະ ແບບແຕ່ລະໂຕແບບຊຸມນ້ອຍໆ ຮູ້ສຶກໄດ້ວ່າມັນໃຫຍ່ຂຶ້ນເນາະ. ສ່ຳຫັ້ນນະກໍຂາຍໄດ້ແລ້ວພີ່ນ້ອງ ສ່ຳຫັ້ນເນາະ ບັກເຖິກ ສ່ຳຫັ້ນນະ ເຂົາມັກຊື້ສ່ຳຫັ້ນ ສ່ຳ 10 ປາຍໂລ 20 ໂລເນາະ ປະມານນັ້ນ. ກິນ ຫຍ້າກະປູກໃຫ້ກິນນະ ຫຍ້າກະໂຕງາມໂຕບໍ່ເນາະ. ຂ້ອຍຊິຊື້ຫຍ້າອັນນີ້ມາປູກນຳແຫຼະ ພັນໂຕນີ້ເນາະ ພັນແບບນີ້ໄຄແນ່ ໂອເຄ ແບບເຂົາວ່າມັນທົນນ້ຳຂັງແນ່ເນາະ ເພາະວ່າຫຍ້າໂຕນີ້ນີ້ມັນທົນນ້ຳຂັງ. ນາເຮົາມັນເປັນນາດິນຊາຍນະ ມັນບວມນ້ຳເນາະ ເວລາຝົນຕົກດິນກະບວມນ້ຳເດ້ພີ່ນ້ອງ ຂຸດລົງໄປໜ້ອຍໜຶ່ງກະເຫັນນ້ຳເນາະ. ຍາມແລ້ງກະແລ້ງອີ່ຫຼີ ຄັນດິນຊາຍນີ້ກະ ນີ້ຄັນໄດ້ຕາໜ່າງມາອ້ອມຄອກງົວນີ້ມັນກະໂອເຄ. ຊິລົງທຶນຊື້ອັນນີ້ອີກແລ້ວພີ່ນ້ອງເອີຍ ຊື້ຕາໜ່າງອ້ອມຮົ້ວເນາະ. ໃຫ້ລອງສັງເກດເບິ່ງກ່ອນເນາະ ເພິ່ນຊິໄປຢູ່ບໍ່ເນາະ. ແຕ່ລະມື້ຫັ້ນຂ້ອຍຈະປ່ອຍປະມານ 10 ໂມງເນາະພີ່ນ້ອງ ເທື່ອກໍ 11 ໂມງ ບາງມື້ກໍທ່ຽງເນາະ ບາງມື້ກໍ 9 ໂມງເນາະພີ່ນ້ອງ ສ່ຳແດດອອກ ສ່ຳຫຍ້າແຫ້ງຫັ້ນແຫຼະພີ່ນ້ອງ. ແຕ່ວ່າເພິ່ນປ່ອຍຊ່ວງເຊົ້າໆຫັ້ນ ເພິ່ນຈະກິນແບບໄປກິນບ່ອນອື່ນເນາະພີ່ນ້ອງ ກໍບໍ່ໄດ້ໄປກິນໄກດອກ ກິນແຖວໆນີ້ແຫຼະ ຂ້າງໆນີ້ແຫຼະເນາະ ຄືນາລາວນີ້ແຫຼະ ມັນກິນແຖວນັ້ນ ເທື່ອມັນກະ ຄັນບໍ່ມີຄົນຢູ່ນາ ມັນກະເຂົ້າໄປກິນໃນສວນເຂົາຫັ້ນນະເນາະພີ່ນ້ອງ ຄືຈັ່ງຊີ້ແຫຼະນີ້ ນີ້ມັນເຂົ້າໄປກິນໃນສວນເນາະພີ່ນ້ອງ. ຄັນມີຄົນເຝົ້າໄລ່ມັນກະອອກມາເນາະ ມັນກະບໍ່ໄປ. ນີ້ລອງປ່ອຍສ່ຳນີ້ເບິ່ງເນາະ ວ່າມັນຊິໄປຢູ່ ເພາະວ່າມັນກະເລີ່ມຄ່ຳແລ້ວໄດ໋ນີ້ເນາະພີ່ນ້ອງ. ຄືແຕ່ລະມື້ຫັ້ນ ເຮົາປ່ອຍສ່ຳ 9 ໂມງ 10 ໂມງ ເພິ່ນໄປກິນ ສ່ຳນີ້ເພິ່ນເລີ່ມຢາກມາແລ້ວໄດ໋ ສ່ຳ 2 ໂມງ 3 ໂມງເນາະ ເລີ່ມຢາກກັບມາຄອກ ແລ້ວກະສ່ຳ 4 ໂມງກະຂຶ້ນຄອກເນາະພີ່ນ້ອງ. ແຕ່ວ່າລອງໃຊ້ວິທີນີ້ເນາະ ປ່ອຍວາຍໆເອົາພີ່ນ້ອງເນາະ ປ່ອຍວາຍໆເອົາຊະ ຫວັງວ່າຊິບໍ່ໄປ ມັນຊິບໍ່ໄປອັນນັ້ນກິນຂອງເຂົາເຈົ້າເນາະພີ່ນ້ອງ. ທີ່ຈິງເດີ່ນຫຍ້າຫັ້ນກໍບໍ່ອຶດດອກ ຜູ້ແຖວນັ້ນເນາະພີ່ນ້ອງ. ຄືເວົ້າແຫຼະ ມັນເຄີຍໄປເນາະ ມັນກໍໄປ. ລອງປ່ອຍແບບນີ້ເອົາ. ກິນ ຮູ້ສຶກວ່າມັນຕັ້ງໃຈກິນເດີພີ່ນ້ອງ. ປ່ອຍຕອນເຊົ້າຫັ້ນ ຮູ້ສຶກວ່າກິນແບບກັດບຶບໆໆ ແລ້ວກໍຍ່າງ ກັດບຶບໆໆ ແລ້ວກໍຍ່າງເນາະ. ອັນນີ້ຮູ້ສຶກວ່າມັນຕັ້ງໃຈກິນເດີ ເຂົາວ່າ. ມັນຄືຊິແບບວ່າ ໂອ້ ຊິຄ່ຳແລ້ວເວີຍ ຟ້າວກິນເນາະ ມັນຄືຊິວ່າ. ຟ້າວກິນ ດຽວມັນຄ່ຳເນາະ ຟ້າວຂຶ້ນຄອກ ເພິ່ນວ່າ ບໍ່ໄປ ຫຼືວ່າມັນທັນອັນນີ້ບໍ່? ໃຫ້ມັນເຂົ້າມາກິນນຳນີ້ນຳພີ່ນ້ອງ ໃຫ້ຊູນີ້ນຳ. ຫຍ້ານີ້ແຫຼະຍາວເດ້ ມື້ອື່ນຊິເອົາອັນນັ້ນມາຕັດກ່ອນພີ່ນ້ອງເອີຍ ເອົາແນວຕັດຫຍ້າມາຕັດ ຕັດເປັນຫຍ້າແຫ້ງເນາະ ຕັດເປັນຫຍ້າແຫ້ງໄວ້ພີ່ນ້ອງ ຕັດແລ້ວກໍຕາກແດດໄວ້ ມັນແຫ້ງແລ້ວກໍຍັດໃສ່ກະສອບໄວ້ ພໍໄດ້ກິນຍາມຝົນດິນພີ່ນ້ອງເນາະ. ມັນກໍສ່ຳເຟືອງແຫ້ງຫັ້ນແຫຼະເນາະ ມັນກໍແຮ່ງມີໂປຣຕີນກວ່າເຟືອງເນາະ ຫຍ້າ. ດຽວມື້ນີ້ຊິໄປຈອບງົວພີ່ນ້ອງເອີຍ ມື້ນີ້ຊິໄປຈອບງົວເນາະ ໄປເບິ່ງງົວກ່ອນວ່າເປັນຈັ່ງໃດຢູ່ຈັ່ງໃດເນາະ ບໍ່ໄດ້ໄປຈອບເປັນເດືອນ ເດືອນກວ່າແລ້ວເນາະ. ຕົ້ນອັນນີ້ມັນກໍກິນໄດ້ພີ່ນ້ອງ ຕົ້ນຫຍ້ານີ້ ໂອ້ ຕັ້ງໃຈກິນເຮີ້ຍ ປ່ອຍຄ່ຳ. ທີ່ຈິງກິນແຖວນີ້ກໍອີ່ມແລ້ວແຫຼະ ບໍ່ຫາແຕ່ໄປໄກກໍໄດ້ນີ້ ແຖວໃນສວນນີ້ ມັນກໍກວ້າງເຕີບເນາະ. ມີຫັ້ນອີກ ຄອກງົວອີກ ໝໍ້ນີ້ອີກ ພື້ນທີ່ເປັນ 2 ໄລ່ລະ ຄັນວ່າໄລ່ເປັນອັນ ເປັນໄລ່ກໍລະ ປະມານ 2 ໄລ່ອະ. ບັດນີ້ຍາມຝົນອີກ ຄາວດຽວມັນກໍເກີດ ຄາວດຽວມັນກໍເກີດ. ກິນ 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 ແຊບບໍ່ ແຊບບໍ່? ອາກາດງາມເນາະ. ມັນໄປນີ້ກໍຊິໄດ້ຜູກຈ່າຝູງມັນໄວ້ລະ ຜູກສອງໂຕເນາະ ຈ່າຝູງມັນ ນີ້ໂຕລຳໃຫຍ່ນີ້ໂຕໜຶ່ງ ແລ້ວກໍກັບໂຕນັ້ນ ອັນນີ້ ໂຕແມ່ນະ ເພາະວ່າເຮົາຊື້ມາມັນເປັນແບະສອງຝູງເນາະພີ່ນ້ອງ ເປັນແບະສອງຝູງ ນີ້ສີ່ໂຕນີ້ຝູງໜຶ່ງເນາະ ແມ່ໜຶ່ງຫັ້ນກັບໂຕນີ້ ໂຕຫ້າໂຕນີ້ຝູງໜຶ່ງ. ເອົາແບະ 10 ໂຕເລີຍ ມັນຕາຍໂຕໜຶ່ງເນາະ ເຫຼືອເກົ້າໂຕ. ໂອ້ ຫຍ້ານີ້ມັນກິນເດ້ ຫຍ້າວິອຽນ ກິນ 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 ຫຍ້າທຳມະຊາດກໍໄດ້ກິນ ຫຍ້າປູກໃຫ້ໂປຣຕີນສູງກໍໄດ້ກິນເນາະ. ຄາວດຽວພີ່ນ້ອງເອີຍ ໄປລະ ພຸ້ນ ແລ່ນໄປທາງນັ້ນພຸ້ນ. ມັນກໍບໍ່ໄດ້ເຂົ້າດອກເນາະ ມັນກໍໜ້າຊິແບບບໍ່ໄດ້ເຂົ້າຕະຫຼອດຫັ້ນນະພີ່ນ້ອງເນາະ. ໂອ້ ແບະ ໄປເຂົ້າສວນເຂົາເຈົ້າ ໄປແລ້ວ ປ່ອຍ 2 ໂມງປາຍກໍໄປລະ. ມັນຕື່ນຂ້ອຍນະ ບາງຢ່າງ ເອົາແລ່ນ ມັນແລ່ນໄປເດີ ຕື່ນງ່າຍໆ ແບະນີ້ກໍໄດ້ ໂຕໜຶ່ງພາແລ່ນກໍແລ່ນໄປເລີຍ. ແທນທີ່ຈະມາກິນເບື້ອງນີ້ກໍບໍ່ອຶດນະ ນີ້ແຖວເດີ່ນນີ້ ມັນລະເຄີຍໄປເບື້ອງນັ້ນນະ ເພາະວ່າມັນຊິບໍ່ສູ້ໄປແຖວນີ້ນີ້ ມັນຢ້ານໝາເນາະພີ່ນ້ອງ. ບາງອັນເດ້ມັນໄປມັນມີໝາ ແຕ່ມັນໄດ້ຫຼາບເລີຍ. ໄປເບື້ອງນີ້ພັດບໍ່ມີໝາເນາະ ມີຢູ່ໝາໃນເຮືອນຄົນ ແບບໝາມັນບໍ່ກັດແບະເນາະ ມັນກໍເປັນບາງໂຕຄືກັນໄດ໋ພີ່ນ້ອງ ໝາມັນຊິກັດຄູ່ໂຕ ໂຕໃດມັນເກັ່ງໝາມັນກໍກັດ ມັນໄປທາງນັ້ນ ມັນຮູ້ສຶກວ່າມັນປອດໄພ ມັນກໍໄປເລີຍເນາະ. ແຕ່ເບື້ອງນີ້ບໍ່ໄປ ເຮີ້ຍ ຊິຊື້ຕາໜ່າງໄດ໋ພີ່ນ້ອງ ຕາໜ່າງອັນນີ້ເນາະ ອ້ອມແບະ. ໄປເນາະພີ່ນ້ອງ ມາລອງຊິໄດ້ປິດຄລິບໄວ້ພຽງສ່ຳນີ້ເນາະ ພໍ້ກັນ EP ໜ້າພີ່ນ້ອງ. ໃຜມີຄວາມຄິດຄວາມເຫັນແນວໃດກໍເມັ້ນມາແນະນຳກັນໄດ້ພີ່ນ້ອງ.